ພະມະຫາກະສັດ ແລະ ພະລາຊິນີແຫ່ງລາຊະອານາຈັກໄທ ຈະສະເດັດຢ້ຽມຢາມ ສປປ ລາວ ຢ່າງເປັນທາງການຄັ້ງທຳອິດໃນຮອບ 32 ປີ ລະຫວ່າງວັນທີ 16 ຫາວັນທີ 18 ມີນາ 2026 ນີ້. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ພະມະຫາກະສັດ ແລະ ກໍພະລາຊິນີແຫ່ງລາຊະອານາຈັກໄທ ຈະສະເດັດຢ້ຽມຢາມ ສປປ ລາວ ຢ່າງເປັນທາງການຄັ້ງທຳອິດໃນຮອບ 32 ປີ ລະຫວ່າງວັນທີ 16 ຫາ 18 ມີນາ 2026 ນີ້. ສຳລັບເນື້ອໃນຂອງຂ່າວໄດ້ມາຈາກແຟນເພຈ ອະມະລິນນິວສ໌. ໃນຄ່ຳວັນທີ 13 2026 ກົມສາລະນິເທດ ກະຊວງການຕ່າງປະເທດໄດ້ເຜີຍແຜ່ເອກະສານຂ່າວ ໂດຍມີລາຍລະອຽດວ່າ ພະມະຫາກະສັດ ແລະ ພະລາຊິນີແຫ່ງລາຊະອານາຈັກໄທ ຈະສະເດັດຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ ຕາມຄຳກາບບັງຄົມທູນເຊີນຂອງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລະຫວ່າງວັນທີ 16 ຫາ 18 ມີນາ 2026 ນີ້ ເພື່ອຊົງຈະເລີນພະລາຊະໄມຕີ ແລະ ກະສົ່ງເສີມຄວາມສຳພັນທະວິພາຄີລະຫວ່າງລາຊະອານາຈັກໄທກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ແໜ້ນແຟ້ນຍິ່ງຂຶ້ນ. ການສະເດັດພະລາຊະດຳເນີນໃນຄັ້ງນີ້ເປັນການສະເດັດພະລາຊະດຳເນີນຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການຂອງພະມະຫາກະສັດໄທຄັ້ງທຳອິດໃນຮອບ 32 ປີ ນັບຕັ້ງແຕ່ພະບາດສົມເດັດພະມະຫາພູມິພົນອະດຸນຍະເດດມະຫາລາດ ແລະ ກະສົມເດັດພະນາງເຈົ້າສິລິກິດ ສະເດັດພະລາຊະດຳເນີນຢ້ຽມຢາມຢ່າງເປັນທາງການ ເມື່ອວັນທີ 7 ຫາວັນທີ 8 ເມສາ ປີ 1994 ຫຼືວ່າເມື່ອ 32 ປີທີ່ຜ່ານມາ. ໃນຄັ້ງນີ້ ພະບາດສົມເດັດພະເຈົ້າຢູ່ຫົວ ແລະ ກະສົມເດັດພະນາງເຈົ້າພະບໍລົມລາຊິນີ ຈະສະເດັດພະລາຊະດຳເນີນໄປຍັງຫໍຄຳ ເພື່ອຊົງຮ່ວມພິທີຮັບສະເດັດຢ່າງເປັນທາງການ ແລະ ກະຊົງພົບກັບປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພັນລະຍາ. ຈາກນັ້ນຈະໄດ້ພະລາຊະທານໂອກາດໃຫ້ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພັນລະຍາ ແລະ ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພັນລະຍາ ເຂົ້າເຝົ້າທູນລະອອງທຸລີພະບາດ ໂດຍປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະຈັດພິທີບາສີສູ່ຂວັນ ແລະ ກໍຈະເປັນເຈົ້າພາບຖວາຍລ້ຽງພັດຕາຫານຄຳຢ່າງເປັນທາງການ ນະທີ່ຫໍຄຳ ຫຼືວ່າສຳນັກງານປະທານປະເທດແຫ່ງ ສປປ ລາວ. ໃນຊ່ວງການສະເດັດພະລາຊະດຳເນີນຢ້ຽມຢາມ ພະບາດສົມເດັດພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ຈະສະເດັດພະລາຊະດຳເນີນໄປຍັງສູນພັດທະນາ ແລະ ການບໍລິການດ້ານການກະເສດຫ້ວຍຊ້ອນຫ້ວຍຊົວ ຫຼັກ 22 ນະຄອນຫຼວງວຽງຈັນ ເຊິ່ງເປັນໂຄງການອັນເນື່ອງມາຈາກພະລາຊະດຳລິແຫ່ງທຳອິດທີ່ພະບາດສົມເດັດພະມະຫາພູມິພົນອະດຸນຍະເດດມະຫາລາດ ມີພະລາຊະດຳລິໃຫ້ຈັດຕັ້ງຂຶ້ນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລວມທັງຈະສະເດັດພະລາຊະດຳເນີນໄປຊົງສັກກາລະພະທາດຫຼວງວຽງຈັນ ເຊິ່ງເປັນສະຖານທີ່ສັກສິດທີ່ປະດິດສະຖານພະບໍລົມລາຊະລີລິຄະທາດ ແລະ ທອດພະເນດການຈັດສະແດງຜ້າໄໝ ແລະ ກະສິ່ງທໍບູຮານຂອງຊາວ ສປປ ລາວ ທີ່ຕຳໜັກຜ້າໄໝລາວບູຮານ. ການສະເດັດພະລາຊະດຳເນີນຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ຖືເປັນສ່ວນໜຶ່ງຂອງການສະເຫຼີມສະຫຼອງໃນໂອກາດຄົບຮອບ 75 ປີແຫ່ງການສ້າງຕັ້ງສາຍພົວພັນທາງການທູດລະຫວ່າງສອງປະເທດເມື່ອປີ 2025 ອັນຈະເປັນການສົ່ງເສີມຄວາມສຳພັນລະຫວ່າງສອງປະເທດໃນຖານະບ້ານໃກ້ເຮືອນຄຽງ ຕະຫຼອດຈົນສົ່ງເສີມສາຍພົວພັນລະຫວ່າງປະຊາຊົນໃຫ້ແໜ້ນແຟ້ນ ແລະ ຍືນຍົງສືບໄປ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ເຊິ່ງວ່າຊາວ ສປປ ລາວ ທົ່ວປະເທດຍິນດີຕ້ອນຮັບການຢ້ຽມຢາມຢ່າງເປັນທາງການໃນຄັ້ງນີ້ຢ່າງແນ່ນອນ. ເຖິງວາລະການຢ້ຽມຢາມແທ້ໆ ທາງລາຍການຂອງເຮົາກໍຈະພະຍາຍາມອັບເດດພາລະກິດຕ່າງໆ ຕະຫຼອດໄລຍະການຢ້ຽມຢາມ ສປປ ລາວ ຢ່າງເປັນທາງການເນາະ ເຊິ່ງວ່າອັນນີ້ເປັນເລື່ອງທີ່ໜ້າປີຕິຍິນດີທີ່ທາງພະມະຫາກະສັດ ແລະ ກໍພະລາຊິນີແຫ່ງລາຊະອານາຈັກໄທ ອາດຈະສະເດັດມາຢ້ຽມຢາມ ສປປ ລາວ ຢ່າງເປັນທາງການ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືຕຳຫຼວດສືບສວນດິນແດງລວບໜຸ່ມ ສປປ ລາວ ແກັງລັກລົດຈັກ ເຊິ່ງຂະຫຍາຍຜົນຈາກດ່ານກວດພົບລົດຈັກແຈ້ງຫາຍທີ່ ສພ ບາງພລີ. ເນື້ອໃນຂອງຂ່າວກໍຄືຕະຫຼອດລອບກຸງ. ຕຳຫຼວດຝ່າຍສືບສວນສະຖານີຕຳຫຼວດນະຄອນບານ ສນ ດິນແດງ ຈັບກຸມຕົວຜູ້ຊາຍທີ່ເປັນຊາວ ສປປ ລາວ ເຄືອຂ່າຍລັກລົດຈັກ ພາຍຫຼັງຕັ້ງດ່ານກວດພົບລົດຕ້ອງສົງໄສ ກ່ອນກວດພົບວ່າເປັນລົດທີ່ມີການແຈ້ງຫາຍໄວ້ໃນພື້ນທີ່ ສພ ບາງພລີ ຈັງຫວັດສະໝຸດປາການ. ເມື່ອວັນທີ 12 ມີນາ 2026 ພາຍໃຕ້ອຳນວຍການຂອງຜູ້ກຳກັບການ ສນ ດິນແດງ ແລະ ຮອງຜູ້ກຳກັບການສືບສວນ ສນ ດິນແດງ ໂດຍມີສາລະວັດສືບສວນ ສນ ດິນແດງ ພ້ອມດ້ວຍເຈົ້າໜ້າທີ່ຊຸດສືບສວນ 2 ຮ່ວມກັນຖະແຫຼງຂ່າວຜົນຂອງການຈັບກຸມເຄືອຂ່າຍລັກລົດຈັກ. ເຫດການເລີ່ມຂຶ້ນໃນຊ່ວງເວລາທ່ຽງຄືນກັບ 10 ນາທີ, ເຈົ້າໜ້າທີ່ຕຳຫຼວດ ສນ ດິນແດງ ໃນຂະນະທີ່ຕັ້ງຈຸດກວດ ໄດ້ຮຽກກວດລົດຈັກຕ້ອງສົງໄສທີ່ຂັບຂີ່ໂດຍທ້າວ ນຳມາຈັກ ພູຕາວັນ ເປັນຄົນສັນຊາດລາວ. ຈາກການກວດສອບຂໍ້ມູນລົດ ພົບວ່າລົດຈັກຄັນດັ່ງກ່າວມີການແຈ້ງຫາຍທີ່ ສພ ບາງພລີ. ເຈົ້າໜ້າທີ່ຈຶ່ງຄວບຄຸມຕົວຜູ້ຕ້ອງ ເຈົ້າໜ້າທີ່ຈຶ່ງຄວບຄຸມຕົວຜູ້ຕ້ອງຫາມາສອບສວນຂະຫຍາຍຜົນຢູ່ ສນ ດິນແດງ. ຕໍ່ມາຜູ້ຕ້ອງຫາໄດ້ໃຫ້ການຊັດທອດເຖິງຜູ້ຮ່ວມຂະບວນການ ຄືທ້າວ ທີນະສອນ ອາຍຸ 22 ປີ ເປັນຄົນສັນຊາດລາວ. ເຈົ້າໜ້າທີ່ຈຶ່ງເລັ່ງຕິດຕາມຕົວຈົນສາມາດຈັບກຸມໄດ້ຢູ່ບໍລິເວນໜ້າຕຶກຮ້າງ ປາກຊອຍເພັດຊະບູລີ 1 ແຂວງພະຍາໄທ ເຂດລາຊະເທວີ. ຈາກການສອບສວນ ທ້າວ ທີນະສອນ ຮັບສາລະພາບວ່າເປັນຜູ້ກໍ່ເຫດລັກລົດຈັກຈາກບໍລິເວນໜ້າຫ້າງບິກຊີ ບາງພລີ ກ່ອນຈະນຳລົດມາຈອດເຊື່ອງໄວ້ບໍລິເວນຕຶກຮ້າງ ເພື່ອລໍຖ້າສົ່ງຕໍ່ໃຫ້ກັບເຄືອຂ່າຍ. ເຈົ້າໜ້າທີ່ຈຶ່ງໄດ້ແຈ້ງຂໍ້ກ່າວຫາກໍຄືລັກຊັບ ແລະ ກໍຮັບຂອງໂຈນ ພ້ອມກວດຍຶດຂອງກາງໄດ້ແກ່ ລົດຈັກຮອນດ້າເວຟ 110i ສີເທົາດຳ ທະບຽນ 9 ຄສ 5081 ກຸງເທບມະຫານະຄອນ. ເບື້ອງຕົ້ນເຈົ້າໜ້າທີ່ໄດ້ປະສານສົ່ງຕົວຜູ້ຕ້ອງຫາ ແລະ ກໍຂອງກາງໃຫ້ກັບພະນັກງານສອບສວນ ສພ ບາງພລີ ເພື່ອດຳເນີນຄະດີຕາມກົດໝາຍໃນພື້ນທີ່ເກີດເຫດຕໍ່ໄປ ພ້ອມຂະຫຍາຍຜົນຕິດຕາມເຄືອຂ່າຍລັກລົດຈັກທີ່ກ່ຽວຂ້ອງ. ອັນນີ້ກໍຄືເນື້ອໃນຂອງຂ່າວ. ຄືໄວລຸ້ນ ສປປ ລາວ ຊຸມື້ນີ້ເຂົາບໍ່ເກງກົວກົດໝາຍ ກ້າແມ້ແຕ່ຂ້າມຊາດ ກໍຄືຂ້າມໄປກໍ່ເຫດໃນປະເທດເພື່ອນບ້ານຂອງເຮົາຢ່າງປະເທດໄທ. ຢາກໃຫ້ຕຳຫຼວດໄທລົງໂທດຕາມກົດໝາຍໃຫ້ເຂັ້ມງວດ ແລະ ກໍມັນຍັງມີແນວໂນ້ມທີ່ວ່າໄວລຸ້ນຂອງ ສປປ ລາວ ຈະຂ້າມໄປທາງຝັ່ງໄທ ແລ້ວກໍໄປກໍ່ເຫດໃນລັກສະນະແບບດຽວກັນ ກໍຄືການລັກລົດ ແລ້ວກໍມາຂາຍຢູ່ຝັ່ງລາວເນາະ. ເພາະວ່າໃນບ້ານເຮົາກໍຮູ້ກັນຢູ່ວ່າ ກໍຄືຕ້ອງການລົດທີ່ເປັນລົດເຖື່ອນຄ່ອນຂ້າງທີ່ຈະຫຼາຍ ເນື່ອງຈາກວ່າມັນລາຄາຖືກ ແລະ ມັນກໍສະພາບດີ ແລະ ກໍກຳລັງເຮັດກັນເປັນຂະບວນການ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.